ໃນວັນທີ 29 ເມສາ 2026 ນີ້, ຄະນະໂຄສະນາອົບຮົມສູນກາງພັກ ຫຼື ຄອສພ ໄດ້ມີການຈັດປາຖະກະຖາເຖິງປະຫວັດຄວາມເປັນມາຂອງວັນກຳມະກອນສາກົນຄົບຮອບ 140 ປີໃນປີນີ້. ການປາຖະກະຖາຫວນຄືນມູນເຊື້ອປະຫວັດຄວາມເປັນມາວັນກຳມະກອນສາກົນຄົບຮອບ 140 ປີ ໂດຍແມ່ນທ່ານ ສາຄອນ ພົມມະລາດ ຮອງຫົວໜ້າຄະນະໂຄສະນາອົບຮົມສູນກາງພັກ, ມີບັນດາຫົວໜ້າກົມ, ຄະນະບໍລິຫານງານສະຫະພັນກຳມະບານ, ກຳມະບານຮາກຖານບັນດາກົມ ພ້ອມທັງສະມາຊິກກຳມະບານທີ່ຂຶ້ນກັບຄະນະໂຄສະນາອົບຮົມສູນກາງພັກເຂົ້າຮ່ວມ. ໃນໂອກາດດັ່ງກ່າວນີ້, ທ່ານ ສາຄອນ ພົມມະລາດ ກໍໄດ້ຍົກໃຫ້ເຫັນເຖິງປະຫວັດຄວາມເປັນມາ, ຄວາມໝາຍ, ຄວາມສຳຄັນຂອງວັນກຳມະກອນສາກົນ, ເຊິ່ງໃນທ້າຍສະຕະວັດທີ 18 ຫາຕົ້ນສະຕະວັດທີ 19 ຫຼາຍປະເທດໃນທະວີບເອີຣົບ ແລະ ອາເມລິກາ ພາຍໃຕ້ການປົກຄອງຂອງພວກນາຍທຶນ, ຊົນຊັ້ນກຳມະກອນໄດ້ຖືກກົດຂີ່ຂູດຮີດຢ່າງໜັກໜ່ວງ. ການອອກແຮງງານກໍສຸດທີ່ລຳບາກ ແລະ ຫຍຸ້ງຍາກ, ມີຄວາມສ່ຽງສູງຕໍ່ກັບຊີວິດ. ນາຍທຶນເພີ່ມທະວີຄວາມບັງຄັບຂົ່ມເຫງໃຫ້ກຳມະກອນອອກແຮງງານໂດຍບໍ່ມີວັນພັກຜ່ອນ, ເຮັດວຽກ 14 ເຖິງ 15 ຊົ່ວໂມງຕໍ່ມື້, ອອກແຮງງານໜັກ ແຕ່ຄ່າແຮງງານແມ່ນຕ່ຳ. ການປ້ອງກັນສຸຂະພາບ ແລະ ຄວາມປອດໄພໃນແຮງງານໃນສະຖານທີ່ເຮັດວຽກແມ່ນບໍ່ມີ, ບໍ່ເອົາໃຈໃສ່ຕໍ່ກັບທາງດ້ານສະຫວັດດີການສັງຄົມ, ຈຶ່ງພາໃຫ້ເກີດມີຂໍ້ຂັດແຍ່ງນັບມື້ນັບຮຸນແຮງ. ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານຈຶ່ງໄດ້ມີການລຸກຮືຂຶ້ນຕໍ່ສູ້ກັບຊົນຊັ້ນນາຍທຶນ, ທວງໃຫ້ນາຍທຶນຕ້ອງໄດ້ເພີ່ມເງິນເດືອນ ແລະ ຫຼຸດຜ່ອນຊົ່ວໂມງເຮັດວຽກລົງ. ມາຮອດວັນທີ 1 ພຶດສະພາຂອງປີ 1886 ເປັນເທື່ອທຳອິດໃນປະເທດອາເມລິກາ ໃນຕົວເມືອງຊິກາໂກ, ຊົນຊັ້ນກຳມະກອນ ແລະ ຊາວຜູ້ອອກແຮງງານໄດ້ມີການຕໍ່ສູ້ຮຽກຮ້ອງໃຫ້ພວກນາຍທຶນຕ້ອງໄດ້ປະຕິບັດຕາມການສະເໜີຂອງກຳມະກອນທີ່ວ່າ ແຕ່ນີ້ຕໍ່ໄປໃຫ້ກຳມະກອນຜູ້ໜຶ່ງເຮັດວຽກບໍ່ເກີນ 8 ຊົ່ວໂມງຕໍ່ມື້, 8 ຊົ່ວໂມງຕ້ອງພັກຜ່ອນ ແລະ 8 ຊົ່ວໂມງຮ່ຳຮຽນ. ຈາກເຫດການວັນທີ 1 ພຶດສະພາ ປີ 1886 ໄດ້ສ້າງໃຫ້ກະແສຟອງອັນໃຫຍ່ຫຼວງ ແລະ ແຂງແຮງເຖິງຂະບວນການກຳມະກອນຢູ່ທະວີບເອີຣົບ ແລະ ທະວີບອາເມລິກາ, ເປັນກຳລັງໃຈໃຫ້ແກ່ຂະບວນການໃນການຕໍ່ສູ້ຂອງກຳມະກອນໃນທົ່ວໂລກ, ທັງເປັນບາດກ້າວຂອງການຂະຫຍາຍຕົວແຫ່ງໄຊຊະນະ, ເປັນວັນທີ່ມີຄວາມໝາຍອັນໃຫຍ່ຫຼວງຂອງຊົນຊັ້ນກຳມະກອນໃນຂະບວນການຕໍ່ສູ້ເພື່ອປົກປ້ອງສິດ ແລະ ຜົນປະໂຫຍດອັນຊອບທຳຂອງຕົນ. ພ້ອມກັນນີ້, ທ່ານ ສາຄອນ ພົມມະລາດ ກໍໄດ້ຍົກໃຫ້ເຫັນຢ່າງຈະແຈ້ງເຖິງຊົນຊັ້ນກຳມະກອນແມ່ນຊົນຊັ້ນນຳໜ້າຂອງຍຸກສະໄໝ, ທັງໄດ້ຕິດພັນກັບພື້ນຖານການຜະລິດ, ມີລະບຽບວິໄນຂອງການອອກແຮງງານ, ເປັນຜູ້ທີ່ມີຫົວຄິດປະດິດສ້າງ, ມີຄວາມສາມາດພຽງພໍໃນການສ້າງສັງຄົມໃໝ່ທີ່ກ້າວໜ້າສີວິໄລ, ສ້າງສາ ແລະ ພັດທະນາປະເທດຊາດໃຫ້ມັ່ງຄັ່ງເຂັ້ມແຂງ, ປະຊາຊົນຮັ່ງມີຜາສຸກ, ສັງຄົມມີຄວາມສາມັກຄີປອງດອງ, ປະຊາທິປະໄຕສີວິໄລ ແລະ ຍຸຕິທຳ.